ສະບາຍດີໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ຮຽນພາສາອັງກິດແບບງ່າຍໆ ຕາມສະໄຕ San English Channel. ເຊິ່ງບົດຮຽນມື້ນີ້ ຂ້າພະເຈົ້າຈະມາສອນກໍຄື ການຝຶກເວົ້າຝຶກອ່ານພ້ອມກັບຄຳແປໄປນຳກັນ. ເຮົາມາເບິ່ງກັນເລີຍ. ເຊິ່ງບົດຮຽນທີ່ຂ້າພະເຈົ້າຈະມາສອນມື້ນີ້ກໍຄື ປະໂຫຍກບອກຄວາມຮູ້ສຶກ. ເຮົາມາເບິ່ງກັນເລີຍ. I am shy ຫຼືວ່າ I'm shy ແປວ່າຂ້ອຍຂີ້ອາຍ ຫຼືວ່າຂ້ອຍເປັນຄົນຂີ້ອາຍ. I am hungry ຫຼື I'm hungry ແປວ່າຂ້ອຍຫິວ ຫຼືວ່າຂ້ອຍຫິວເຂົ້າ. I am proud ຫຼື I'm proud ແປວ່າຂ້ອຍພູມໃຈ. I am confused ຫຼື I'm confused ແປວ່າຂ້ອຍງົງ. ຂ້ອຍເບື່ອ. I am bored ຫຼືວ່າ I'm bored ແປວ່າຂ້ອຍເບື່ອ. I am hungry. I am hungry ແປວ່າຂ້ອຍໂມໂຫ ຫຼືວ່າຂ້ອຍມຶນ. I am distressed. I am distressed ແປວ່າຂ້ອຍເປັນທຸກ ຫຼືວ່າຂ້ອຍທຸກໃຈ. I am exhausted. I am exhausted. ເຮົາສາມາດອ່ານ I am exhausted ໄດ້ ແປວ່າຂ້ອຍເມື່ອຍ ເມື່ອຍຈົນໝົດແຮງ. I am grateful ຫຼື I'm grateful ແປວ່າຂ້ອຍຮູ້ສຶກຂອບໃຈ ຫຼືວ່າຂ້ອຍຮູ້ສຶກຂອບອົກຂອບໃຈ. I am jealous. I am jealous ແປວ່າຂ້ອຍອິດສາ. I am sad. I am sad ຫຼື I'm sad ແປວ່າຂ້ອຍເສົ້າ ຫຼືວ່າຂ້ອຍໂສກເສົ້າ. I am disgusted. I am disgusted ແປວ່າຂ້ອຍລັງກຽດ ຫຼືວ່າຂ້ອຍຂີ້ດຽດ. I am frustrated ຫຼືວ່າ I am frustrated ຫຼືຈະອ່ານຫຍໍ້ກໍຄື I'm frustrated ແປວ່າຂ້ອຍອຸກອັ່ງໃຈ ຫຼືວ່າຂ້ອຍມີຄວາມມຸກມັດໃຈ. I am nervous. I'm nervous ແປວ່າຂ້ອຍປະໝາດ. ຂ້ອຍຜິດຫວັງ ເຮົາເວົ້າວ່າ I am disappointed. I am disappointed ຫຼືວ່າ I'm disappointed ແປວ່າຂ້ອຍຜິດຫວັງ. I am very happy. I am very happy ແປວ່າຂ້ອຍມີຄວາມສຸກ ຫຼືວ່າຂ້ອຍເປັນສຸກ. ກໍຈົບລົງໄປແລ້ວສຳລັບບົດຮຽນໃນມື້ນີ້. ມີຫຍັງຢາກຕຳໜິຕິຊົມ ຫຼືຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ລຸ່ມວິດີໂອນີ້ໄດ້. ສຸດທ້າຍນີ້ກໍຂໍຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ຂໍຂອບໃຈ.